ສຳລັບທ່ານໃດທີ່ມີບັນຫາໃນການອະນຸບານເປັດໄກ່ນ້ອຍ ລອງຟັງວິດີໂອນີ້ຈົນຈົບເດີເພື່ອນໆເດີ. ສຳລັບການລ້ຽງເປັດລ້ຽງໄກ່ ຂ້ອຍເຊື່ອວ່າບັນຫາໜຶ່ງກໍຄືການອະນຸບານນີ້ລະເຈົ້າ. ເປັດນ້ອຍໄກ່ນ້ອຍນີ້ມັກຕາຍຫຼາຍ ເຖິງວ່າເຮົາຊິໃສ່ຢາຫຍັງກໍຊ່າງ ສຸດທ້າຍລະກໍຕາຍມື້ລະໂຕສອງໂຕສາມໂຕ ຈົນໄປຮອດເປັນເຄິ່ງ ກາຍເຄິ່ງກໍຍັງມີ ເຮັດໃຫ້ກຳໄລນະເຮົາຫາຍໄປໝົດເນາະ. ຍ້ອນຫຍັງ? ຍ້ອນວ່າເຮົາບໍ່ສາມາດລ້ຽງໃຫ້ມັນໄປໃຫຍ່ໄດ້ເນາະ. ບັນຫາໂຕນີ້ອາລີຟາມກໍເຄີຍພົບເຈົ້າ ເພາະວ່າລ້ຽງເປັດລ້ຽງໄກ່ມາ 10 ກວ່າປີເຈົ້າ ໃຊ້ວັກຊີນສາລະພັດກໍຍັງເອົາບໍ່ຢູ່ ວັກຊີນຫວຽດ ວັກຊີນໄທ ວັກຊີນລາວ. ສຸດທ້າຍນີ້ລອງມາໃຊ້ຕູ້ອະນຸບານນີ້ເຈົ້າເນາະ ຕັດບັນຫາໄປໄດ້ຫຼາຍເລີຍເຈົ້າ ລະເຮັດໃຫ້ເປັດໄກ່ແຂງແຮງ. ດອກໄຟເຮົາບໍ່ຕ້ອງຢ່ອນເບິດມື້ເບິດເວັນ ເພາະມີລະບົບຄວບຄຸມອຸນຫະພູມອັດຕະໂນມັດ. ນ້ຳເຮົາບໍ່ຕ້ອງຕື່ມນ້ຳຜ່ານໃຫ້ໂຖເນາະ ເຮັດໃຫ້ໄກ່ນະກິນແລ້ວເຈັບທ້ອງ. ໂຕນີ້ມັນຈະເປັນກັອກເຈົ້າ. ສະນັ້ນບັນຫາເລື່ອງເຈັບທ້ອງຖອກທ້ອງ ຫຼືວ່າອຸນຫະພູມຮ້ອນເກີນ ຫຼືວ່າເຢັນເກີນນີ້ ມັນຈະຕັດໄປໃນໂຕເລີຍເຈົ້າ ເຮັດໃຫ້ເປັດໄກ່ກິນອາຫານໄດ້ດີ ແຂງແຮງ. ລອງເອົາໄປໃຊ້ເບິ່ງເດີເພື່ອນໆເດີ.